ວັນສຸກ ວັນທີ 19 ກັນຍາ 2025 ນີ້, ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ໄດ້ຈັດກອງປະຊຸມການລົງຕິດຕາມຊຸກຍູ້ວຽກງານສາທາລະນະສຸກຮອບດ້ານປະຈຳປີ 2025 ຂຶ້ນ ຢູ່ທີ່ສະໂມສອນຫ້ອງວ່າການເມືອງຄຳ, ໂດຍການເປັນປະທານຂອງທ່ານ ປະລິນຍາໂທ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ປະທານຮ່ວມ ທ່ານປະລິນຍາໂທ ດຣ. ບຸນເພັງ ສິນນະວົງ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ທ່ານ ທົງສະຫວັນ ລາດສະວົງ ຄະນະປະຈຳພັກເມືອງ, ຮອງປະທານປົກຄອງເມືອງຄຳ ແຂວງຊຽງຂວາງ, ມີບັນດາທ່ານຄະນະຫ້ອງການສາທາລະນະສຸກເມືອງ, ຫົວໜ້າຂະແໜງການຂັ້ນແຂວງ, ອຳນວຍການ ວວສ ຊຽງຂວາງ, ຫົວໜ້າໜ່ວຍງານ, ຈຸງານ ແລະ ສຸກສາລາ 10 ແຫ່ງເຂົ້າຮ່ວມ ຈຳນວນ 61 ຄົນ, ຍິງ 33 ຄົນ. ໃນພິທີ, ທ່ານປະລິນຍາໂທ ທັນຕະແພດ ວັນສີ ມະນີວອນ ຮອງຫົວໜ້າຫ້ອງການສາທາລະນະສຸກເມືອງ, ຄະນະຈັດຕັ້ງ ກໍໄດ້ຂຶ້ນຜ່ານສະເໜີຈຸດປະສົງຂອງກອງປະຊຸມການລົງຕິດຕາມຊຸກຍູ້ວຽກງານສາທາລະນະສຸກຮອບດ້ານປະຈຳປີ 2025. ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ ມີຄຳເຫັນກ່າວຕ້ອນຮັບ ແລະ ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານສາທາລະນະສຸກໂດຍສັງເຂບ. ຫຼັງຈາກນັ້ນ, ບັນດາທ່ານຫົວໜ້າຂະແໜງການທີ່ກ່ຽວຂ້ອງ ກໍໄດ້ລາຍງານວຽກງານດ້ານວິຊາການຂອງຂະແໜງການຕົນ ທີ່ໄດ້ພົບເຫັນບັນຫາ, ຂໍ້ແນະນຳ ແລະ ປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນບົດຮຽນເຊິ່ງກັນແລະກັນ. ພາຍຫຼັງສົນທະນາປະກອບຄຳເຫັນໃສ່ບົດລາຍງານດ້ານວິຊາການແລ້ວ, ທ່ານປະລິນຍາໂທ ດຣ. ບຸນເພັງ ສິນນະວົງ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງໄດ້ສະແດງອອກໃນການຈັດຕັ້ງປະຕິບັດວຽກງານຕົວຈິງຂອງພະນັກງານລັດຖະກອນ ທີ່ພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນ ຕາມການມອບໝາຍຂອງຂັ້ນເທິງ, ມີລະບຽບວິໄນ, ເຊື່ອໝັ້ນຕໍ່ຜູ້ບັງຄັບບັນຊາ, ຮັດແໜ້ນຄວາມສາມັກຄີຊ່ອຍເຫຼືອເຊິ່ງກັນແລະກັນ, ເຮັດໃຫ້ວຽກງານໄດ້ຮັບຄຸນນະພາບ ແລະ ປະສິດທິຜົນສູງ. ພາຍຫຼັງທີ່ໄດ້ດຳເນີນກອງປະຊຸມມາເປັນເວລາໜຶ່ງຕອນ, ກອງປະຊຸມດັ່ງກ່າວ, ທ່ານ ທົງສະຫວັນ ລາດສະວົງ ຄະນະປະຈຳພັກເມືອງ, ຮອງປະທານປົກຄອງເມືອງຄຳ ແຂວງຊຽງຂວາງ ກໍໄດ້ມີຄຳເຫັນເພີ່ມຕື່ມຕໍ່ກອງປະຊຸມໃນຄັ້ງນີ້, ຂໍໃຫ້ທຸກທ່ານ, ແພດໝໍພະຍາບານ ຈົ່ງເອົາໃຈໃສ່ບຸກບືນຕົວ, ຈັດຕັ້ງປະຕິບັດສິດໜ້າທີ່ພາລະບົດບາດຂອງຕົນທີ່ຮັບຜິດຊອບສູງ, ພ້ອມກັນເອົາໃຈໃສ່, ເຊື່ອໝັ້ນຕໍ່ຜູ້ບັງຄັບບັນຊາ, ສາມາດເຮັດໃຫ້ພໍ່ແມ່ປະຊາຊົນຄົນເຈັບມີຄວາມເພິ່ງພໍໃຈ, ປະຕິບັດວຽກງານ 5 ດີ 1 ພໍໃຈ ໃຫ້ບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້. ໃນຕອນທ້າຍ, ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ ກໍໄດ້ຂຶ້ນກ່າວຂັບຄຳໂອວາດ ແລະ ກ່າວຄຳຂອບໃຈຕໍ່ບັນດາທ່ານພະນັກງານລັດຖະກອນທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້ ແລະ ຈະໄດ້ນຳເອົາເນື້ອໃນຂອງກອງປະຊຸມນຳໄປຜັນຂະຫຍາຍ ພ້ອມຈັດຕັ້ງປະຕິບັດໃຫ້ຖືກຕ້ອງສອດຄ່ອງກັບວຽກງານຕົວຈິງຢູ່ຫ້ອງການສາທາລະນະສຸກເມືອງ ໃຫ້ມີລະບຽບແບບແຜນ ເພື່ອພັດທະນາໃຫ້ມີຄຸນທາດການເມືອງສິນທຳປະຕິວັດ, ສ້າງສາພັດທະນາກົມກອງໃຫ້ມີຄຸນນະພາບ ແລະ ໄດ້ຮັບປະສິດທິຜົນສູງຂຶ້ນໄປເລື້ອຍໆຢ່າງບໍ່ຢຸດຢັ້ງ.